ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກໍພົບພໍ້ທາງສາວນວນຢູ່ເຮືອນຢູ່ຊານເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍຄືວ່າບໍ່ໄດ້ອອກໄປທາງໃດເນາະ ພີ່ນ້ອງເນາະ. ກໍຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ. ເນາະ ກ່ອນແລກກໍທາງສາວນວນກໍຊິມາອອກມາເວົ້າເລື່ອງເຮັດຊ່ອງຢູທູບ ພີ່ນ້ອງເອີຍ. ແຕ່ລະຄົນເນາະ ຕັ້ງແຕ່ແລກເລີ່ມຕົ້ນເຮັດ ໃຜກໍປວດ ໃຜກໍຫາວ ພີ່ນ້ອງເອີຍ. ໄປທີ່ແຕ່ລະບ່ອນເນາະ ກໍລຸໝັ່ນຂະຫຍັນ. ແຕ່ທີ່ນີ້ກໍຄືຖະໜົນຫົນທາງ ກໍຄືເວົ້າລະ ພີ່ນ້ອງເອີຍ ທາງໄປທາງມາມັນກໍໄກເນາະ. ອີກຢ່າງມັນກໍທໍ້ຖອຍ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງເນາະ. ຫຼາຍຄູ່ຫຼາຍຄົນກໍອາດຊິເຂົ້າໃຈ ພີ່ນ້ອງເອີຍ. ກໍເລີຍຢຸດໆຢ່ອນໆ ທາງສາວນວນກໍເນາະ ບໍ່ໄດ້ໄປທາງໃດ. ກໍມີທາງ FC ເນາະ ພີ່ນ້ອງເນາະ ກໍບໍ່ໄດ້ໝາຍເຖິງເບິດທຸກຜູ້ທຸກຄົນເນາະ ພີ່ນ້ອງ ໝາຍເຖິງທີ່ວ່າເພິ່ນຄອມເມັນເຂົ້າມາເນາະ. ທາງສາວນວນກໍບໍ່ໄດ້ວ່າຫຍັງເພິ່ນຫຼອກ ຄິດວ່າຢາກມາຕອບເພິ່ນເທົ່ານັ້ນເອງ ພີ່ນ້ອງເອີຍ. ມື້ນັ້ນເນາະ ທາງສາວນວນກໍບໍ່ແມ່ນວ່າຊິຕັ້ງໃຈໄປຫາທາງເອື້ອຍເພິ່ນເນາະ ພີ່ນ້ອງເນາະ ກໍຄືໄປຫາທາງເອື້ອຍເພັນ ພີ່ນ້ອງເນາະ. ໄປຫາທາງເອື້ອຍເພັນ ມື້ນັ້ນທາງສາວນວນກໍຕັ້ງໃຈວ່າຊິໄປຊື້ເກີບສອງຄູ່ເນາະ ກໍຄືໄປໃຫ້ທາງນ້ອງສົ້ມໂອ ແລະກະນ້ອງຫຼອດ ພີ່ນ້ອງເອີຍ. ກໍເປັນທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ຖິ້ມບໍ່ປະຫັ້ນລະເນາະ. ເພິ່ນກໍຍັງເອັນດູສົງສານທາງນ້ອງເພິ່ນ ຂາດເຫຼືອນິດໆໜ້ອຍໆ ເພິ່ນກໍໃຫ້ທາງສາວນວນເປັນສະພານບຸນໃຫ້ ພີ່ນ້ອງເອີຍ. ແລະທີ່ນີ້ແຫຼະ ທາງສາວນວນແຫຼະໄປເນາະ ກໍບັງເອີນເຈີທາງເອື້ອຍເພັນເນາະ ລາວກໍໂວຍວາຍ ລາວກໍເວົ້າເລື່ອງຄອບຄົວລາວເອງຫັ້ນລະເນາະ ເລື່ອງລູກເລື່ອງຫຍັງຫັ້ນລະ ພີ່ນ້ອງເອີຍ. ແລະທີ່ນີ້ທາງສາວນວນກໍເລີຍໄປຖາມທາງເອື້ອຍເພິ່ນ ເປັນຫຍັງນີ້ນັ້ນນະເນາະ ກໍພາສາລາວເນາະ ຖ້າໃຜເຂົ້າໃຈກໍໂອເຄ ພີ່ນ້ອງເອີຍ. ຖ້າຜູ້ບໍ່ເຂົ້າໃຈກໍເນາະ ກໍຊິວ່າເອື້ອຍເພິ່ນຈັ່ງຊີ້ຈັ່ງຊັ້ນຫັ້ນເນາະ. ແຕ່ທາງເອື້ອຍເພັນນີ້ ທາງສາວນວນສັງເກດເນາະ ລາວກໍພູດຕົງໄປຕົງ ພີ່ນ້ອງເອີຍ. ບາງຄົນກໍ ໂອ້ຍ ຢູ່ໄປເຊື່ອຄົນບໍ່ເຕັມນີ້ໆນັ້ນໆເນາະ ກໍມີຢູ່ບາງເທື່ອ ພີ່ນ້ອງເອີຍ. ແຕ່ວ່າທາງສາວນວນນີ້ ໃຫ້ສາວນວນເຊື່ອບໍ່ ສາວນວນເຊື່ອຢູ່ເນາະ ວ່າອັນກົກປາຍສາເຫດມັນເປັນມາແບບນີ້ແບບນັ້ນ ຕາມທີ່ເອື້ອຍເພິ່ນວ່າ ເຊື່ອ ພີ່ນ້ອງເອີຍເນາະ. ແຕ່ອັນນີ້ເຮົາກໍຊິເຊື່ອແບບທຸກສິ່ງທຸກຢ່າງບໍ່ ກໍເປັນໄປບໍ່ໄດ້ເນາະ ເຮົາບໍ່ແມ່ນຄົນໃນຄອບຄົວຂອງເພິ່ນ ພີ່ນ້ອງເອີຍ. ເທົ່າທີ່ເຮົາເຫັນ ເທົ່າທີ່ເຮົາຮູ້ ເທົ່າທີ່ເຮົາສັງເກດເນາະ ເທົ່າທີ່ເຮົາຮູ້ຈັກຫັ້ນລະ ພີ່ນ້ອງເອີຍ. ເນາະ ກໍມີຫຼາຍເນາະ ພີ່ນ້ອງເນາະ ຫຼາຍເທື່ອ ເວົ້າສັ້ນໆເນາະ ພີ່ນ້ອງເນາະ. ທາງສາວນວນກໍເລີຍຊິມາຕອບຊະເນາະ ພີ່ນ້ອງເນາະ. ຊິເຂົ້າໄປຫາທາງສາວໂມ ເພິ່ນກໍຂຽນມາເນາະ ຊິມາຫາທາງນ້ອງປູປາ ເພິ່ນກໍຂຽນມາ ມາຫາທາງເອື້ອຍເພັນ ເພິ່ນກໍຂຽນມາ ພີ່ນ້ອງເອີຍເນາະ. ແຕ່ວ່າມີຫຼາຍຄົນຫັ້ນລະເນາະ ມີຫຼາຍຄົນທີ່ວ່າເພິ່ນຖາມເຂົ້າມາເລື່ອງສາວນວນຫັ້ນລະ ພີ່ນ້ອງເອີຍ. ອັນນີ້ຍອມຮັບເນາະ ພີ່ນ້ອງເນາະ. ອັນນີ້ທາງສາວນວນກໍບໍ່ໄດ້ວ່າຫຍັງ ຍອມຮັບ ບໍ່ປະຕິເສດເນາະ ພີ່ນ້ອງເນາະ. ຍອມຮັບທີ່ສິ່ງທີ່ຕົວເອງໄປ ແລະ ແຕ່ສິ່ງຕົວເອງທຳ ພີ່ນ້ອງເອີຍ. ຖ້າບໍ່ແມ່ນ ທາງສາວນວນກໍບໍ່ຮັບເນາະ ອັນນີ້ຍອມຮັບເນາະ. ເອົາ ຈັ່ງໃດມາຟັງສະເຫຼີຍທາງສາວນວນເນາະ. ເພິ່ນຖາມເຂົ້າມາ ເບິດໝ່ອງໄປຖ່າຍແລ້ວບໍ່ເນາະ. ເພິ່ນຖາມນະ ພີ່ນ້ອງເນາະ ເພິ່ນຖາມສາວນວນມາວ່າ ເບິດໝ່ອງໄປຖ່າຍແລ້ວຕິ ວ່າຊັ້ນເນາະ. ທາງສາວນວນກໍຕອບໄດ້ເລີຍເນາະ ພີ່ນ້ອງເນາະ ຕອບຄອມເມັນນີ້ເພິ່ນໄດ້ເລີຍ. ເພິ່ນຖາມວ່າ ເບິດໝ່ອງໄປຖ່າຍແລ້ວຕິ ວ່ານັ້ນເນາະ. ເອົາ ຖ້າຊິເວົ້າແບບງ່າຍໆເນາະ ພີ່ນ້ອງເນາະ ບອກຕົງໆເລີຍ ທາງສາວນວນກໍຕອບໄດ້ທັນທີ ຄືແມ່ນຄວາມເພິ່ນວ່າເນາະ ພີ່ນ້ອງເນາະ. ທາງສາວນວນກໍຍອມຮັບ ເພາະວ່າຊ່ວງນີ້ກະບໍ່ມີໝ່ອງໄປແລ້ວ ພີ່ນ້ອງເອີຍ. ຖ້າຜູ້ໃດຮູ້ ຫຼືວ່າບໍລິເວນໃກ້ຊິດເນາະ ກໍແນະນຳທາງສາວນວນໄດ້ເດີເນາະ. ທາງສາວນວນກໍຢາກໄປຖ່າຍບ່ອນໃໝ່ໆ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນເຊັ່ນກັນ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາກໍເປັນຜູ້ຍິງເນາະ ໝູ່ກໍຫຼາຍຄູ່ຫຼາຍຄົນກໍຢາກຖອຍຫ່າງ ແບບວ່າທາງມັນໄກໄປບໍ່ໄດ້ ພີ່ນ້ອງເອີຍ. ທາງສາວນວນກໍເລີຍແບບໄປແຕ່ຈຸດເກົ່າຈຸດເດີມເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ຢ່າຟ້າວເປີດຟ້າວໜ່າຍ ຢ່າຟ້າວເບື່ອຄລິບເກົ່າໆ ທາງສາວນວນໄປເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ແລະກໍຕໍ່ເຕີມກຳລັງໃຈໃຫ້ຄືເກົ່າຄືເດີມ ພີ່ນ້ອງເອີຍ. ເຮັດຈັ່ງໃດເນາະ ກໍຄືມື້ນັ້ນກໍບໍ່ແມ່ນວ່າເຈດຕະນາທີ່ວ່າທາງສາວນວນຊິໄປຖ່າຍທາງເອື້ອຍເພັນດອກເນາະ ກໍບັງເອີນ ພີ່ນ້ອງເອີຍ. ກໍເລີຍໄຖ່ຖາມໂອ້ລົມກັບເອື້ອຍເພິ່ນເນາະ ກໍຄືໄປອີກງານໜຶ່ງ ກໍເລີຍເຫັນເອື້ອຍເພິ່ນ ກໍເລີຍທັກທາຍເທົ່ານັ້ນລະ ພີ່ນ້ອງເອີຍ. ແຕ່ວ່າທາງສາວນວນນີ້ທັກທາຍດ້ວຍທຳຄລິບເນາະ ກໍເລີຍ FC ກໍອາດຊິເຫັນ ພີ່ນ້ອງເອີຍ. ບາງຄົນກໍວ່າ ໂອ້ຍ ເບື່ອເດ້ວ່າຊັ້ນ ຄລິບເກົ່າໆເນາະ. ຈັ່ງໃດກໍຢ່າຟ້າວເບື່ອຟ້າວໜ່າຍກັນ ພີ່ນ້ອງເອີຍ ເປັນກຳລັງໃຈໃຫ້ກັນແລະກັນເນາະ. ແຕ່ວ່ານ້ອຍໃຈບໍ່ ທາງສາວນວນກໍນ້ອຍໃຈທີ່ວ່າສິ່ງຕົວເອງ ເອົາໄປຫາຄລິບໃໝ່ໆໃຫ້ FC ເບິ່ງບໍ່ໄດ້ ນ້ອຍໃຈຢູ່ ພີ່ນ້ອງເອີຍ. ແຕ່ວ່າທາງສາວນວນກໍຊິພະຍາຍາມເນາະ ຊິພະຍາຍາມນານໆ ຫຼືວ່າຫຼາຍມື້ຈັ່ງໄປທີໜຶ່ງເນາະ ພີ່ນ້ອງ. ຢ້ານ FC ເບື່ອຄືກັນ ທາງສາວນວນກໍເຮັດຈັ່ງໃດ ກໍແບບມັນບໍ່ມີໝ່ອງໄປແລ້ວຈັ່ງຊີ້ນະ ພີ່ນ້ອງເນາະ. ເຮົາກໍເປັນລົດຈັກລົດນ້ອຍ ມັນກໍບໍ່ສາມາດໄປໄກໄດ້ ກໍໄປໃກ້ໆເຂດທີ່ເຮົາເຄີຍໄປຫັ້ນລະ. ເພາະວ່າທາງສາວນວນກໍບາງທີກໍໄປຕົວຄົນດຽວເນາະ ບໍ່ໄດ້ໄປໄກ ພີ່ນ້ອງເອີຍ ຈຸດເກົ່າຈຸດເດີມຄືເວົ້າຫັ້ນລະ. ບາງຄົນກໍວ່າ ເບື່ອແລ້ວວ່າຊັ້ນ ຂໍຜ່ານວ່າຊັ້ນເນາະ. ເອີຍ ວ່າຊັ້ນ ທາງສາວນວນກໍເບິດກຳລັງໃຈເລີຍ. ເອົາ ຈັ່ງໃດກໍອົດກັ້ນພະຍາຍາມເບິ່ງໃຫ້ທາງສາວນວນນີ້ເດີເນາະ. ຖືວ່າເບິ່ງບໍ່ສຸດຄລິບ ກະເບິ່ງຈັກ 5 ຈັກ 6 ນາທີພຸ້ນ ພີ່ນ້ອງເອີຍ. ພໍມີກຳລັງໃຈເນາະ ພີ່ນ້ອງເນາະ ກົດໄລກົດແຊໃຫ້ກັນແລະກັນ. ກະມາເບິ່ງອີກ ພີ່ນ້ອງເອີຍເນາະ ຄອມເມັນໜຶ່ງເພິ່ນຂຽນມາ ພີ່ນ້ອງເອີຍ. ແລ້ວກະມາຕອບອີກຄອມເມັນໜຶ່ງເນາະ ພີ່ນ້ອງເນາະ. ດຽວເພິ່ນເຂົ້າໃຈຜິດ ທາງສາວນວນກໍເປັນຄົນໄປຖ່າຍເພິ່ນ ແລ້ວກໍບໍ່ຢາກໃຫ້ FC ເຂົ້າໃຈຜິດເພິ່ນເນາະ ພີ່ນ້ອງເນາະ. ກໍຄືທາງແມ່ ທາງສາວໂມ ພີ່ນ້ອງເອີຍ ມື້ນັ້ນເນາະ ທາງສາວນວນເຂົ້າໄປນີ້ ຄືນຳໄປເບິ່ງອັນທີ່ທາງສາວໂມລາວຂົນຖ່ານຂຶ້ນຊາເລັງ. ທີແລກທາງສາວນວນກໍບໍ່ເຊື່ອລາວດອກເນາະ ເພາະວ່າຢາກໄປເຫັນຄາຫູຄາຕາເຮົາລາວ ພີ່ນ້ອງ ວ່າທາງສາວໂມລາວໄປເຮັດງານແທ້ຈິງບໍ່ ຮັບຈ້າງແມ່ລາວແທ້ຈິງບໍ່ເນາະ ປະມານນີ້ລະ. ເພາະວ່າທາງສາວນວນກໍເອົາເງິນໃຫ້ເພິ່ນ ເພາະວ່າມື້ນັ້ນເພິ່ນຂໍເງິນຊື້ນ້ຳ ພີ່ນ້ອງເອີຍ ກໍເລີຍໃຫ້ເພິ່ນເນາະ. ເພິ່ນກໍເລີຍບອກວ່າ ຕາມມາເບິ່ງແມ້ ວ່າຊັ້ນເນາະ. ທາງສາວໂມກໍເລີຍຕາມກົ້ນທາງສາວໂມເຂົ້າໄປ ພີ່ນ້ອງເອີຍ ກໍເລີຍເຫັນຖ່ານເພິ່ນແທ້ຈິງເນາະ ກໍເລີຍຣີວິວໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກໍເລີຍບັງເອີນ ບັງເອີນເນາະ ພີ່ນ້ອງເນາະ. ກໍທາງຜົວໃໝ່ຂອງທາງສາວໂມ ພີ່ນ້ອງເອີຍ ອັນນ່າ ແມ່ສາວໂມເນາະ ຂໍໂທດຂໍອະໄພເວົ້າຜິດ ພີ່ນ້ອງເອີຍ ຂອງແມ່ສາວໂມຫັ້ນລະ ລາວກໍເລີຍເວົ້າເລື່ອງດິນເນາະ ຫຼືວ່າທີ່ດິນ ພີ່ນ້ອງເອີຍເນາະ ລາວຢາກຂາຍດິນ. ດິນຕອນນັ້ນບໍ່ແມ່ນດິນຂອງແມ່ສາວໂມເນາະ ພີ່ນ້ອງເນາະ ຄືທາງແມ່ສາວໂມນີ້ ລາວນີ້ໄປເອົາຜົວ ແຕ່ວ່າຜົວລາວລະມີດິນຕອນນັ້ນເນາະ ເພາະວ່າດິນມູນຈາກພໍ່ຈາກແມ່ ແລ້ວກະຍາດຕິພີ່ນ້ອງຫັ້ນລະ ມັນເປັນລະຂັ້ນຕອນ ແລ້ວລາວຢາກຂາຍ ລາວຢາກຂາຍ ແລ້ວກະ FC ເຂົ້າໃຈວ່າເປັນດິນຂອງແມ່ຂອງສາວໂມ ມັນບໍ່ແມ່ນເນາະ ພີ່ນ້ອງເນາະ ເປັນຂອງຜົວຂອງລາວ. ຂອງແມ່ສາວໂມນີ້ບໍ່ມີດິນເນາະ ພີ່ນ້ອງເນາະ ລາວກະບໍ່ມີດິນມີດອນ. ເພິ່ນກະເລີຍຖາມຂຽນມາວ່າ ນາງດວງມີດິນຕົວເອງຕອນນີ້ບໍ ກະຂາຍດິນເມື່ອກ່ອນນີ້ ຕອນນາງໂມລຳບາກ ທຳໄມໄມ່ແບ່ງໃຫ້ລູກເນາະ ແລະກະສາວຝົນກໍໄມ່ມີ ທຳໄມໄມ່ໃຫ້ລູກເນາະ. ເພິ່ນກໍຄົງເບິ່ງຄລິບທາງສາວນວນບໍ່ຈົບ ພີ່ນ້ອງເອີຍ ເນາະ ແຕ່ບໍ່ເປັນຫຍັງ ອັນນີ້ກໍເລີຍຢາກໃຫ້ເຂົ້າໃຈເນາະ ພີ່ນ້ອງເນາະ ເພິ່ນບໍ່ມີດິນ ພີ່ນ້ອງເອີຍ ດິນຜົວເພິ່ນເນາະ. ແລ້ວກະທາງ FC ໜຶ່ງເພິ່ນກໍເຂົ້າໃຈເນາະ ດິນຜົວໃໝ່ວ່າຊັ້ນເນາະ ເພິ່ນຕອບມາເນາະ. ໂດຍ ກໍຂອບໃຈທຸກໆທ່ານເນາະ ພີ່ນ້ອງເນາະ. ລາວກໍບໍ່ມີຫຍັງເນາະ ກໍຍັງດີແບບວ່າຜົວລາວແບ່ງເບົາພາລະໃຫ້ ພີ່ນ້ອງເອີຍ ຊ່ອຍ ມືຊ່ອຍຫຍັງເນາະ ລາວກໍວ່າບໍ່ໄດ້ເຮັດວຽກເຮັດງານ ຄ່າໄດ້ຜົວກໍຊີວິດກໍດີຂຶ້ນວ່າຊັ້ນເນາະ. ເອົາ ດີໃຈນຳເພິ່ນເນາະ ພໍ່ແມ່ພີ່ນ້ອງເນາະ ຖືວ່າເພິ່ນກໍເລືອກຖືກຄູ່ແລ້ວລະ ພໍ່ແມ່ພີ່ນ້ອງເອີຍ. ສ່ວນທາງສາວໂມເນາະ ລາວກໍເປັນນິໄສແບບນັ້ນ ພີ່ນ້ອງເອີຍ ບໍ່ຫາກໍບໍ່ໄດ້ກິນເນາະ ບາງທີກໍໄປຮັບຈ້າງເຂົາ ເອົາລົດໄປແກ່ໄປລາກສິ່ງຂອງ ຫຼືວ່າໄປສົ່ງເຂົາເນາະ ບາງທີເຂົາເອົານ້ຳມັນລົດໃຫ້ 50 ພັນກໍໄປ ທາງສາວໂມກໍໄດ້ເນາະ ພີ່ນ້ອງເນາະ. ນີ້ລະ ພີ່ນ້ອງເອີຍ ຊີວິດຄົນເຮົາມັນແຕກຕ່າງກັນຫຼາຍຈຸດ ຫຼາຍສິ່ງຫຼາຍຢ່າງເນາະ ທີ່ເຮົາມອງບໍ່ເຫັນ ໃຜກໍບໍ່ຮູ້ ພີ່ນ້ອງເອີຍ. ຈຸດໃດທີ່ວ່າເຮົາລຳບາກ ແລະກໍເຮັດແບບໃດໃຫ້ມັນດີຂຶ້ນເນາະ. ຄືທາງສາວນວນເອງເນາະ ຍົກຕົວຢ່າງ ກໍຫຼາຍສິ່ງຫຼາຍຢ່າງທີ່ຜ່ານມາ ພີ່ນ້ອງເອີຍ ຈົນຮອດປັດຈຸບັນນີ້ເນາະ ກໍເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ. ກໍສາທຸສາການ ທາງສາວນວນກໍບໍ່ລືມບຸນລືມຄຸນຜູ້ໃຫຍ່ທຸກໆທ່ານເນາະ ທີ່ວ່າມາອຸດໜູນ ແລະກໍຊ່ວຍຊູອຸປະຖຳ ແບບວ່າໃຫ້ທາງສາວນວນນີ້ມີງານມີການ ແລະກໍທຳຄລິບລົງໄປເລື້ອຍໆເນາະ ພີ່ນ້ອງເນາະ. ກໍດີໃຈ ພີ່ນ້ອງເອີຍ ທີ່ໄດ້ພົບໄດ້ພໍ້ ແລະກໍໄດ້ຮູ້ຈັກກັບເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເພິ່ນອາຍຸຍືນຍາວໝັ້ນ ເຮັດສິ່ງໃດກໍຂໍໃຫ້ສຳເລັດສິ່ງນັ້ນເນາະ. ສາທຸ ພີ່ນ້ອງເອີຍ ບຸນຄ້ຳນຳສູ່ ກະທຸກໆທ່ານຄືກັນເນາະ FC ທຸກໆຄົນທີ່ເຂົ້າມາເປັນກຳລັງໃຈໃຫ້ທາງສາວນວນ ຕັ້ງແຕ່ ພີ່ນ້ອງເອີຍ ທຳຄລິບລົງໄປເນາະ ຈົນຮອດປັດຈຸບັນນີ້ ບໍ່ເຄີຍປະເຄີຍຖິ້ມ FC ເກົ່າ FC ເດີມເນາະ. ທາງສາວນວນກໍຍັງເຫັນຄອມເມັນເພິ່ນຢູ່ ອັນນີ້ກໍຂໍຂອບຄຸນຂອບຄຸນທຸກໆທ່ານເນາະ ທຸກໆຄົນທີ່ໃຫ້ກຳລັງໃຈທາງສາວນວນມາຕະຫຼອດ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ມີແຕ່ສິ່ງດີໆເຂົ້າໃຫ້ທຸກໆຄົນເນາະ, ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ເຮັດສິ່ງໃດເນາະ ກໍຂໍໃຫ້ສຳເລັດສິ່ງນັ້ນ, ທຸລະກິດການຄ້າການຂາຍກໍຂໍໃຫ້ສຳເລັດ, ຂໍໃຫ້ຈະເລີນຮຸ່ງເຮືອງໄປມື້ໜ້າເດີເນາະ. ສາທຸ ພີ່ນ້ອງເອີຍ. ທາງສາວນວນກໍບໍ່ມີຫຍັງຫຼາຍເນາະ, ມື້ນີ້ກໍມານັ່ງເວົ້າໂອ້ລົມນຳ FC ແລ້ວກໍມາຕອບ, ສ່ວນຫຼາຍກໍສອງສາມມື້ຕອບຄອມເມັນເທື່ອໜຶ່ງເນາະ ພີ່ນ້ອງເນາະ. ກໍຢ່າວ່າກັນເດີ ພີ່ນ້ອງເອີຍ, ເຮັດຈັ່ງໃດເນາະ. ມື້ນີ້ກໍຄືເວົ້າຫັ້ນລະ ພີ່ນ້ອງເອີຍ, ກໍຄືທາງສາວນວນນີ້ກໍສູ້ມາຫຼາຍສິ່ງຫຼາຍຢ່າງເນາະ, ໄປຫາເງິນປະເທດໄທແດ່ເນາະ, ແຕ່ກີ້ກໍເຄີຍໄປ ຄືເວົ້າຫັ້ນລະ ເປັນແມ່ບ້ານ ເຮັດທຸກສິ່ງທຸກຢ່າງ ພີ່ນ້ອງເອີຍ, ເງິນເດືອນ 1,500 ເນາະ. ມາບ້ານກະຄ້າຂາຍງ່າຍມື ກະບໍ່ໄປບໍ່ມາ ພີ່ນ້ອງເອີຍ, ລົ້ມເຫຼວທຸກສິ່ງທຸກຢ່າງ ມີພາລະເນາະ, ແລ້ວກະແກ້ໄຂ ກະພໍພົ້ນຜ່ານໄດ້ ພີ່ນ້ອງເອີຍ. ກະຄືປັດຈຸບັນນີ້ກະມີທາງຜູ້ຫຼັກຜູ້ໃຫຍ່ຊ່ວຍຊູອຸປະຖຳ ອາດຊິເປັນເຮືອນຄົວເນາະ, ປີນີ້ກະຄືທາງຫຼັງເຄາະຫຼັງຄາເຮືອນຄົວທາງສາວນວນລະເນາະ ຕໍ່ເຕີມ ອາດຊິເປັນຄົນເດີມແດ່ ຊິເປັນຄົນໃໝ່ແດ່ເນາະ ພີ່ນ້ອງເນາະ. ທາງສາວນວນກໍ ໂອ້ຍເນາະ ບຸນຄ້ຳນຳສູ່ເພິ່ນ ຂໍໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍ, ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສຳເລັດສິ່ງນັ້ນເນາະ ພີ່ນ້ອງເນາະ. ທຸກປະການນະ ພີ່ນ້ອງເອີຍ, ມີແຕ່ຄຳອວຍພອນອວຍໄຊໃຫ້ເພິ່ນ ຈົ່ງມີສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ ພີ່ນ້ອງເນາະ. ຖ້າບໍ່ມີເພິ່ນ ທາງສາວນວນກໍຄືຊິບໍ່ໄດ້ສ່ຳນີ້ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ຄືກຳລັງເຮົາເອງກະສູ້ບໍ່ໄຫວ ຫາບໍ່ໄດ້ ພີ່ນ້ອງເອີຍ, ກໍພໍບຸກບືນໄປ ກໍພໍໄດ້ແຕ່ລ້ຽງປາກລ້ຽງທ້ອງຫັ້ນລະເນາະ. ໂດຍ ມື້ນີ້ກໍບໍ່ເວົ້າຫຼາຍໃຫຍ່ຫ່າງເນາະ ພີ່ນ້ອງເນາະ, ກໍຖືວ່າສົມຄວນແລ້ວ ພີ່ນ້ອງເອີຍ. ມື້ນີ້ກໍມາຕອບຄອມເມັນ FC ເນາະ, ຄືເວົ້າຫັ້ນລະ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ຊ່ວຍຊູອຸປະຖຳໃຫ້ຊ່ອງເລັກໆກາຍເປັນຊ່ອງໃຫຍ່ເດີເນາະ, ຊ່ວຍຊູທາງສາວນວນແດ່ ພີ່ນ້ອງເອີຍ. ຈັ່ງໄດ້ມີກຳລັງໃຈສູ້ຕໍ່ໄປແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເວົ້າຜິດເວົ້າຖືກຜິດພາດປະການໃດເນາະ, ທາງສາວນວນກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ. ກໍເວົ້າມື້ນີ້ກໍຄືບໍ່ມີຫຍັງຫຼາຍເນາະ, ສຳລັບຄລິບນີ້ກໍທາງສາວນວນກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ, ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ, ຂໍກ່າວຄຳວ່າສະບາຍດີ.